ດິນລາວຖືກເຂົາລ້ານລຸກລ້ຳ ຢຽບຢ່ຳອະທິປະໄຕ ເຮົາຄົນລາວຢ່າມົວເສີຍດູດາຍ ຈົ່ງຮ່ວມໃຈສາມັກຄີ ດັບສັດຕູ ທີ່ນີ້ສະຖານີອອນລາຍຂອງພວກເຮົາ ປະຊາຊົນເສລີປະຊາທິປະໄຕລາວ ໂດຍແມ່ນຂ້າພະເຈົ້າ ສົມພອນ ສາຍສີດົນ ດຳເນີນລາຍການ. ກໍຕ້ອງຂໍເຄົາລົບທ່ານຜູ້ອາວຸໂສ ທ່ານຜູ້ຊົງຄຸນນະວຸດທິ ນັບຖື ແລະ ຮັກແພງມາຍັງພໍ່ແມ່ພີ່ນ້ອງເພື່ອນມິດ ທ່ານສຸພາບສະຕີ ແລະ ທ່ານສຸພາບບຸລຸດທຸກໆທ່ານ ທີ່ຕິດຕາມລາຍການວິດີໂອອອນລາຍຂອງພວກເຮົາທັງໃນ ແລະ ນອກປະເທດທົ່ວໂລກເນາະ ເນາະ. ມື້ນີ້ແມ່ນມື້ວັນສຸກ ວັນທີ 28 ເດືອນກັນຍາ 2012 ຕົງກັບຂຶ້ນ 12 ຄ່ຳ ເດືອນ 9 ພຸດທະສັກກະລາດ 2555 ພໍ່ແມ່ພີ່ນ້ອງ. ວັນນີ້ພວກເຮົາໄດ້ມີບົດຄວາມໃຫ້ຊື່ວ່າ ຮາກເຫງົ້າຂອງການຕໍ່ສູ້ ຕອນ 2 ເນາະ ເນາະ. ຕໍ່ຈາກນັ້ນກໍແມ່ນບົດສົນທະນາ ຊຶ່ງແມ່ນຂ້າພະເຈົ້າ ສົມພອນ ສາຍສີດົນ ເປັນຜູ້ນຳຄຳຖາມ ນຳຂໍ້ຂ້ອງໃຈຂອງພີ່ຂອງນ້ອງ ມາຊັກຖາມທ່ານອາຈານສົມນຶກ ຟອງສຸວັນ. ນອກຈາກນັ້ນກໍເປັນອັນວ່າຈົບລາຍການເນາະ ເນາະ. ຕໍ່ໄປ ຂໍເຊີນຕິດຕາມຮັບຟັງບົດຄວາມຂອງພວກເຮົາໄດ້ເລີຍ. ບົດຄວາມ ຮາກເຫງົ້າຂອງການຕໍ່ສູ້ ຕອນ 2. ດັ່ງທີ່ພວກເຮົາໄດ້ສະເໜີມາແລ້ວໃນຕອນໜຶ່ງວ່າ ພວກເຮົາໄດ້ສຶກສາຄົ້ນຄວ້າປະຫວັດການຕໍ່ສູ້ຂອງອົງສົມເດັດເຈົ້າເພັດຊະລາດ ກໍຄືຂະບວນການລາວອິດສະຫຼະໃນອະດີດນັ້ນ ຢ່າງເລິກເຊິ່ງທີ່ສຸດ ກ່ອນທີ່ຈະໄດ້ມາປະກາດນະໂຍບາຍແກ້ໄຂບັນຫາລາວຢ່າງສັນຕິວິທີ. ພາລະກິດກູ້ຊາດເອກະລາດຂອງພະອົງ ມີຫຼາຍບັ້ນຫຼາຍຕອນທີ່ເປັນໜ້າປະທັບໃຈ ເປັນຕົ້ນວ່າ ໜຶ່ງ ເປັນຂ້າລາຊະການຢູ່ຫົວສະໜາມຫຼວງແຫ່ງພະລາຊະອານາຈັກຫຼວງພະບາງ. ສອງ ເປັນຜູ້ນຳຂະບວນການລາວອິດສະຫຼະປະກາດເອກະລາດ 12 ຕຸລາ 1945. ສາມ ເປັນປະມຸກຂອງລັດຖະບານລາວອິດສະຫຼະພັດຖິ່ນຢູ່ປະເທດໄທ ແລະ ສີ່ ການກັບຄືນປະເທດເພື່ອຮ່ວມໄມ້ຮ່ວມມືກັບທົ່ວປວງຊົນລາວ ເພື່ອສ້າງສາພັດທະນາປະເທດຊາດ. ສຳລັບວັນນີ້ ພວກເຮົາຈະໄດ້ນຳເອົາບົດຮຽນການຕໍ່ສູ້ເພື່ອຄວາມເປັນເອກະລາດຕາມແນວທາງສັນຕິວິທີຂອງພະອົງ ກໍຄືການດັດແກ້ລະບຽບການປົກຄອງຂອງຝຣັ່ງເສດເຈົ້າອານານິຄົມ ຕາມກາລະໂອກາດອຳນວຍໃຫ້ໃນເວລາທີ່ພະອົງເປັນຂ້າລາຊະການຢູ່ຫົວສະໜາມຫຼວງແຫ່ງລາຊະອານາຈັກຫຼວງພະບາງ. ດັ່ງຕົວຢ່າງ, ໃນປີ 1914 ເຈົ້າອານານິຄົມຝຣັ່ງເສດ ໄດ້ຈັດລະບຽບການສຳລັບຂ້າລາຊະການທີ່ຢູ່ນອກອານາຈັກຫຼວງພະບາງ ໃຫ້ເປັນຄົນທີ່ຢູ່ໃນທ້ອງຖິ່ນນັ້ນໆ ເປັນຜູ້ປົກຄອງ ໂດຍບໍ່ໃຫ້ຂ້າລາຊະການເຫຼົ່ານັ້ນຍ້າຍອອກໄປແຂວງອື່ນໆ. ຕໍ່ມາໃນປີ 1917 ຜູ້ສຳເລັດລາຊະການຝຣັ່ງເສດໄດ້ແກ້ໄຂລະບຽບຂອງຂ້າລາຊະການຝ່າຍປົກຄອງໃໝ່ ແລະ ໃຫ້ພະອົງເປັນທີ່ປຶກສາ. ພະອົງຈຶ່ງໄດ້ຈັບໂອກາດນີ້ ໃຫ້ຂ້າລາຊະການຍົກຍ້າຍໄປປົກຄອງແຂວງອື່ນໆໄດ້, ບໍ່ແມ່ນໃຫ້ຈຳກັດຢູ່ໃນແຂວງທີ່ເປັນບ່ອນກຳເນີດຂອງຕົວເອງເທົ່ານັ້ນ. ໃນປີ 1926 ພະອົງໄດ້ຂໍແກ້ໄຂລະບຽບການປົກຄອງອີກຄັ້ງໜຶ່ງ ຄື ຂ້າລາຊະການຜູ້ມີອຳນາດຝ່າຍປົກຄອງຢູ່ໃນແຂວງຂອງຕົນ ໄປປະຈຳການຢູ່ເມືອງອື່ນໆໄດ້ຕາມຄວາມຕ້ອງການ ແລະ ໄດ້ຕັ້ງການສອບເສັງເອົາສະໝຽນຂຶ້ນໃນທົ່ວປະເທດ. ໃນປີ 1928 ລັດຖະບານຝຣັ່ງໄດ້ລົງມະຕິວ່າ ອານາເຂດຂອງປະເທດລາວທັງໝົດໃຫ້ເປັນອານານິຄົມຝຣັ່ງເສດ, ແມ່ນແຕ່ອານາຈັກຫຼວງພະບາງກໍບໍ່ຍົກເວັ້ນ. ພະອົງກໍຕໍ່ສູ້ຢ່າງເດັດດ່ຽວໜຽວແໜ້ນ, ບໍ່ຍອມໃຫ້ເອົາອານາຈັກຫຼວງພະບາງເປັນອານານິຄົມຂອງຝຣັ່ງ. ໃນທີ່ສຸດ, ລັດຖະບານຝຣັ່ງເສດຈຶ່ງເລີກລົ້ມມະຕິນັ້ນໄປ. ດ້ວຍເຫດນີ້ເອງ, ພະເຈົ້າແຜ່ນດິນຫຼວງພະບາງຈຶ່ງໄດ້ມີໂອກາດທວງທາວເອົາແຂວງຫົວພັນ ຊຳເໜືອ, ຊຶ່ງຝຣັ່ງເສດໄດ້ໂອນໄປໃຫ້ຕົງແກງໃນປີ 1895 ມາເປັນຂອງລາວຄືນ ແລະ ໂຮມເຂົ້າຢູ່ໃນອານາຈັກຫຼວງພະບາງ. ພວກເຮົາເຫັນວ່າແນວທາງການຕໍ່ສູ້ແບບສັນຕິວິທີຂອງພະອົງຖືກຕ້ອງ ແລະ ເປັນທຳທີ່ສຸດ. ເປັນການຕໍ່ສູ້ທີ່ໜ້າຍົກຍ້ອງສັນລະເສີນແທ້ໆ. ໄດ້ແຂວງຫົວພັນຊຳເໜືອຄືນມາເປັນຂອງລາວຢ່າງບໍ່ໄດ້ເສຍເລືອດເນື້ອ ແລະ ຊັບສິນຂອງຊາດແຕ່ປະການໃດເລີຍ. ມັນເປັນການຕໍ່ສູ້ທີ່ນຳຍຸກນຳສະໄໝ, ເປັນການຕໍ່ສູ້ຂອງຄົນທີ່ມີຄວາມຈະເລີນແລ້ວ ແລະ ມັນກໍສອດຄ່ອງກັບນະໂຍບາຍສ້າງສັນຕິພາບໂລກໃນສະຕະວັດທີ 21 ນີ້ອີກດ້ວຍ. ສະນັ້ນ, ການຕໍ່ສູ້ຂອງພວກເຮົາຈຶ່ງຍຶດໝັ້ນຢ່າງເດັດດ່ຽວໜຽວແໜ້ນໃນການຕໍ່ສູ້ແກ້ໄຂບັນຫາລາວຢ່າງສັນຕິວິທີນີ້ ໂດຍຍຶດຖືເອົາກົດບັດສະຫະປະຊາຊາດກ່ຽວກັບການເຄົາລົບຕໍ່ສິດທິເສລີພາບຂອງປະຊາຊົນ ແລະ ຄວາມມີມະນຸດສະທຳເປັນອາວຸດຂອງການຕໍ່ສູ້ເຜົາຜານອຳນາດຜະເດັດການໃຫ້ໝົດໄປຈາກພື້ນແຜ່ນດິນລາວ ໂດຍການຮຽກຮ້ອງໃຫ້ປະຊາຊົນລາວທັງໃນ ແລະ ນອກປະເທດອອກມາຕໍ່ສູ້ໃນທຸກຮູບແບບ ຕໍ່ຕ້ານກັບການກະທຳຂອງພັກລັດແບບຂ້າທາດ, ບັງຄັບຂົ່ມເຫງ, ສໍ້ລາດບັງຫຼວງ ແລະ ພ້ອມກັນຮຽກຮ້ອງໃຫ້ອົງການຈັດຕັ້ງສາກົນບີບຮັດພັກລັດໃຫ້ປະຕິບັດກົດໝາຍຂອງຕົນເອງ ແລະ ຂອງສາກົນຢ່າງເຄັ່ງຄັດ ເພື່ອຄວາມຢູ່ດີກິນດີຂອງປະຊາຊົນລາວເຮົາທັງຊາດ. ປັດຈຸບັນນີ້ ພວກເຮົາໄດ້ເຫັນສັນຍານທີ່ດີຈາກການປ່ຽນແປງຂອງພັກລັດຫຼາຍຢ່າງ ເປັນຕົ້ນ ການຫັນເຂົ້າມາໃຫ້ຄວາມຮ່ວມໄມ້ຮ່ວມມືກັບອົງການຈັດຕັ້ງສາກົນ, ກັບອົງການສະຫະປະຊາຊາດ ແລະ ກັບສະຫະລັດອາເມລິກາຫຼາຍຂຶ້ນອີກດ້ວຍ. ພວກເຮົາມີຄວາມເຊື່ອໝັ້ນວ່າ ມີແຕ່ແນວທາງແກ້ໄຂບັນຫາລາວຢ່າງສັນຕິວິທີຕາມແນວທາງການຕໍ່ສູ້ເພື່ອເອກະລາດຂອງອົງສົມເດັດເຈົ້າເພັດຊະລາດເທົ່ານັ້ນ ຈຶ່ງຈະເຮັດໃຫ້ພັກລັດນັ້ນໄດ້ຫຼຸດພົ້ນອອກຈາກການຄອບຄອງຂອງຫວຽດນາມໄດ້ ແລະ ຫັນໜ້າເຂົ້າມາຮ່ວມກັນກັບພວກເຮົາປະຊາຊົນເສລີປະຊາທິປະໄຕລາວ ເພື່ອພ້ອມກັນສ້າງສາພັດທະນາປະເທດໃຫ້ມີຄວາມວັດທະນາຖາວອນ ເພື່ອໃຫ້ລູກຫຼານຂອງພວກເຮົາທີ່ເກີດໃໝ່ໃຫຍ່ລຸນໄດ້ເປັນຜູ້ສືບທອດຕໍ່ໆໄປ. ອັນນີ້ຄືບົດຄວາມຮາກເຫງົ້າຂອງການຕໍ່ສູ້ຕອນສອງ. ຕໍ່ໄປແມ່ນບົດສົນທະນາ. ສະບາຍດີອາຈານ. ສະບາຍດີ. ອາຈານ, ຢາກໃຫ້ອາຈານອະທິບາຍກ່ຽວກັບການຕໍ່ສູ້ຕາມແນວທາງສັນຕິວິທີຂອງອົງສົມເດັດເຈົ້າເພັດຊະລາດນີ້ນະ ແລະ ການຕໍ່ສູ້ຂອງພວກເຮົາປະຊາຊົນພັກເສລີປະຊາທິປະໄຕລາວແບບສັນຕິວິທີນີ້ ມັນໄປເຊື່ອມໂຍງກັນຈັ່ງໃດ? ມັນໄປຈອດເກາະກັນຈັ່ງໃດ? ຄືວ່າມັນຄົນລະຍຸກຄົນລະສະໄໝກັນອາຈານ. ອໍ ກ່ຽວກັບເລື່ອງນີ້ນີ້ນະ ເຮົາຈະເວົ້າໃຫ້ຟັງແບບເປັນຈຸດໃຫຍ່ໆຊະ ເພາະວ່າມັນກະເປັນເລື່ອງຍາວວ່າຊັ້ນເຖາະ. ເຈົ້າ ຈະເວົ້າບາດດຽວໃຫ້ມັນໝົດມັນກໍບໍ່ໄດ້ ແລ້ວເຖິງແມ່ນວ່າມັນຈະຄົນລະຍຸກລະສະໄໝ ຄັນຊິເວົ້າຈັ່ງໜຶ່ງຫັ້ນນະ ເຈົ້າ ແຕ່ວ່າທິດທາງມັນຍັງຄືເກົ່າເດ້ ເຫັນບໍ່? ເຮົາຈະສັງເກດວ່າວິທີການຂອງອົງສົມເດັດເຈົ້າເພັດຊະລາດນີ້ ກໍເປັນວິທີທີ່ບໍ່ເຮັດໃຫ້ຄົນລາວເສຍເລືອດເນື້ອເດ້ ເຫັນບໍ່? ເຈົ້າ ແມ່ນ ເຈົ້າ ເອົານະໂຍບາຍແບບສັນຕິວິທີ ເຫັນບໍ່? ເຈົ້າ ສະນັ້ນຈຶ່ງວ່າການຕໍ່ສູ້ແບບສັນຕິວິທີຂອງພວກເຮົານີ້ນະ ມັນເປັນການຕໍ່ສູ້ເພື່ອໃຫ້ລາວເຮົາສາມາດຢູ່ຮ່ວມກັນໄດ້ ວ່າກະມີເປົ້າໝາຍຊ່ວຍເຫຼືອກັນ ປັບປຸງແກ້ໄຂໃນສິ່ງທີ່ມີຢູ່ແລ້ວ ຫາກແຕ່ວ່າມັນບໍ່ສອດຄ່ອງກັບສະພາບ ມັນບໍ່ຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງປະຊາຊົນ ແລ້ວເຮົາໂລດຊ່ວຍກັນປັບແກ້ ເຫັນບໍ່? ເຈົ້າ ເຮັດໃຫ້ມັນດີຂຶ້ນກວ່າເກົ່າ. ຄັນຊິເວົ້າຈັ່ງໜຶ່ງ ມັນແມ່ນການຕໍ່ສູ້ໃນເຊີງປະຕິຮູບນະ ຫຼາຍກວ່າການປະຕິວັດປ່ຽນປີ້ນ. ເຈົ້າ ອັນໃດມັນບໍ່ດີ ດັດແປງແກ້ໄຂ ບໍ່ແມ່ນຊິວ່າ ໂອ້ ເອົາອັນໃໝ່ໝົດ ຈັ່ງຊັ້ນຈັ່ງຊີ້ດີ ປະຕິວັດເອົາຫັ້ນນະ. ເຈົ້າ ບໍ່ແມ່ນແນວນັ້ນ. ແລ້ວການຕໍ່ສູ້ແບບສັນຕິວິທີນີ້ ມັນມີເປົ້າໝາຍສະເພາະໂລດເດ້ ຄືພວກເຮົາຕໍ່ສູ້ນີ້ ແມ່ນເພື່ອນຳເອົາສິດທິເສລີພາບຄືນມາໃຫ້ປະຊາຊົນເປັນຫຼັກ. ເຈົ້າ ເພາະວ່າຕາບໃດທີ່ປະຊາຊົນຍັງບໍ່ທັນມີສິດທິເສລີພາບຫັ້ນ ມັນກະເຮັດຫຍັງບໍ່ໄດ້ວ່າຊັ້ນເຖາະ. ເຈົ້າ ສະນັ້ນຈຶ່ງເອົາຕົວນັ້ນເປັນຫຼັກ. ແລ້ວການຕໍ່ສູ້ແບບສັນຕິວິທີນີ້ ມັນກະສອດຄ່ອງກັບຍຸກສະໄໝເດ້. ຖ້າເຮົາສັງເກດເບິ່ງວ່າ ສະຫະລັດອາເມລິກາບໍ ອັນນັ້ນ ສະຫະພາບໂຊວຽດບໍ ກະມີການປະຕິບັດແບບດຽວກັນ ເປັນຕົ້ນວ່າເພິ່ນກະມີການຕົກລົງກັນເລື່ອງຫຼຸດຜ່ອນອາວຸດນິວເຄລຍບໍ ຈັ່ງຊັ້ນ ເພື່ອສັນຕິພາບ. ເຈົ້າ ເຈົ້າ. ສະນັ້ນຈຶ່ງວ່າການແກ້ໄຂຄວາມຂັດແຍ່ງຕ່າງໆຢູ່ໃນໂລກນີ້ນະ ທີ່ເຮົາເຫັນປັດຈຸບັນນີ້ ກໍແມ່ນແກ້ໄຂກັນແບບສັນຕິວິທີ. ອັນນີ້ກໍຢາກໃຫ້ທັດສະນະກວ້າງໆລວມໆຈັ່ງຊັ້ນແຫຼະເນາະ ກ່ຽວກັບເລື່ອງນີ້ນີ້. ເຈົ້າ ອາຈານມາເວົ້າເລື່ອງອັນນັ້ນ ການເລືອກຕັ້ງ ມື້ນີ້ຂອງພີ່ນ້ອງເຮົາຂຽນເຂົ້າມາເດ້ ເພິ່ນຂຽນມາວ່າ ຂໍສະແດງຄວາມເຄົາລົບມາຍັງທີມງານພັກເສລີປະຊາທິປະໄຕລາວ. ຂ້າພະເຈົ້າເປັນພຽງປະຊາຊົນທຳມະດາທີ່ສົນໃຈນຳວຽກບ້ານການເມືອງ ແລະກໍຕິດຕາມຂ່າວສານຂອງທີມງານມາໂດຍຕະຫຼອດຢ່າງຕໍ່ເນື່ອງ ວ່າຊັ້ນເດ. ວັນນີ້ຂ້າພະເຈົ້າມີຄວາມສົນໃຈກ່ຽວກັບການເລືອກຕັ້ງປີ 2014 ວ່າທາງພັກຄອມມູນິດເຮົານີ້ ເພິ່ນຈະຍອມຫຼືບໍ່ ເພາະເຫັນວ່າມີເອກະສານຕໍ່ຕ້ານການເລືອກຕັ້ງອອກມາເຜີຍແຜ່ກັນຢ່າງຫຼວງຫຼາຍ. ຖ້າສົມມຸດວ່າມີການເລືອກຕັ້ງຂຶ້ນແທ້ໆນັ້ນ, ຢາກຖາມວ່າ ຄົນທີ່ບໍ່ເລືອກເອົາພັກຄອມມູນິດຫັ້ນເດ ຈະມີຄວາມປອດໄພບໍ່? ໜ້າທີ່ການງານເດ ຈະໝັ້ນຄົງບໍ່? ຂໍຝາກທ່ານອາຈານສົມນຶກຊີ້ແຈງກ່ຽວກັບບັນຫາທັງໝົດເຫຼົ່ານີ້. ຂໍຂອບໃຈ. ອັນນີ້ອາຈານມີຄວາມເຫັນແນວໃດ? ກ່ຽວກັບການເລືອກຕັ້ງໃນປີ 2014 ນັ້ນຫັ້ນນາ, ຂໍໃຫ້ພໍ່ແມ່ພີ່ນ້ອງລາວເຮົາທັງໃນ ແລະ ນອກປະເທດ ເລີກສົງໄສກໍໄດ້ແລ້ວ, ເພາະວ່າເລື່ອງນີ້ຈະຕ້ອງມີແທ້. ເຈົ້າ. ເນື່ອງຈາກວ່າການໂຮມລາວຄັ້ງນີ້ນີ້ນາ ແມ່ນການໂຮມລາວສະໄໝທີ່ລາວໄດ້ເອກະລາດປີ 1949 ທີ່ຝຣັ່ງມອບໃຫ້ພຸ້ນ. ເຈົ້າ. ຊຶ່ງວ່າລາວຫັ້ນຍັງບໍ່ທັນໄດ້ໂຮມກັນຈັກເທື່ອ, ເຫັນບໍ່? ເຈົ້າ. ແລ້ວຄັນຊິເວົ້າຈັ່ງໜຶ່ງກໍແປວ່າສາກົນຫັ້ນເປັນການຮື້ຟື້ນຂຶ້ນມາວ່າ ພາຍຫຼັງທີ່ລາວໄດ້ຮັບເອກະລາດແລ້ວ, ລາວຍັງບໍ່ທັນໄດ້ປະຕິບັດຕາມທີ່ສາກົນໄດ້ຊີ້ແນະ. ເຈົ້າ. ຍ້ອນວ່າມີການຜັນແປທາງການເມືອງເກີດຂຶ້ນຢູ່ໃນພາກພື້ນອິນໂດຈີນ ວ່າຊັ້ນເຖາະ, ຫຼັງສົງຄາມໂລກຄັ້ງທີສອງສະຫງົບລົງຫັ້ນ. ເຈົ້າ ເຈົ້າ. ບາດນີ້ ສະນັ້ນ ໃນເມື່ອເປັນຈັ່ງຊີ້ນີ້ ພັກລັດກໍບໍ່ສາມາດຈະຢັບຢັ້ງການເລືອກຕັ້ງອັນນີ້ໄດ້. ເຈົ້າ. ເພື່ອໂຮມລາວນີ້ ເພາະວ່າສາກົນເຫັນວ່າ ລາວນີ້ຕ້ອງມີຄວາມສະຫງົບສັນຕິ, ປະເທດຊາດຕ້ອງມີຄວາມເປັນເອກະລາດ, ປະຊາທິປະໄຕ, ປະຊາຊົນຕ້ອງມີຄວາມເປັນເອກະພາບກັນ, ແລ້ວກໍເຖິງຄາວແລ້ວທີ່ລາວຈະຕ້ອງໄດ້ມີຄວາມສະຫງົບສັນຕິ ແລ້ວກໍໄດ້ສ້າງສາພັດທະນາປະເທດຊາດ. ເຈົ້າ. ພັກລັດກໍຍອມຮັບຕາມທີ່ສາກົນໄດ້ສະເໜີແນະ, ບີບຮັດ ແລະ ກໍເລັ່ງທວງໃຫ້ປະຕິບັດໂດຍໄວ ກ່ອນທີ່ຈະຕົກເປັນຜູ້ຕ້ອງຫາທາງການເມືອງ. ເຈົ້າ ເຈົ້າ. ສະນັ້ນ ການທີ່ພັກລັດລົງເຜີຍແຜ່ເອກະສານຕໍ່ຕ້ານບໍ່ໃຫ້ມີຫຼາຍພັກເກີດຂຶ້ນ ໂດຍໃຫ້ຊື່ວ່າ ການປະຕິວັດສີໝາກກ້ຽງຫັ້ນນາ ເຫັນບໍ່? ເຈົ້າ ເຈົ້າ. ອັນນີ້ກໍເປັນເລື່ອງທຳມະດາ ໃນເມື່ອວ່າພວກເຮົາໄດ້ປະກາດຮຽກຮ້ອງໃຫ້ພັກລັດອອກມາໂອ້ລົມ ກ່ອນທີ່ຈະຕົກເປັນຜູ້ຕ້ອງຫາທາງການເມືອງ. ເຈົ້າ. ແລະ ກໍໄດ້ປະກາດໃຫ້ທຸກຄົນຮູ້ວ່າຈະມີການເລືອກຕັ້ງເກີດຂຶ້ນໃນປີ 2014 ນີ້. ເຈົ້າ. ສະນັ້ນ ພັກລັດເພິ່ນກໍຕ້ອງອອກມາຕອບຕ້ານເພື່ອປົກປ້ອງຜົນປະໂຫຍດຂອງເພິ່ນ. ເຈົ້າ ເຈົ້າ. ອັນນີ້ກໍຖືວ່າເປັນເລື່ອງທຳມະດາໃນລະບອບປະຊາທິປະໄຕຫັ້ນນາ ເຫັນບໍ່? ແລ້ວກໍທຸກຄົນກໍມີສິດປາກມີສິດເວົ້າ. ເຈົ້າ. ແລ້ວຈະໃຫ້ຂໍ້ສັງເກດອີກອັນໜຶ່ງ ໃນການເຄື່ອນໄຫວຂອງສາກົນທີ່ບີບຮັດໃຫ້ພັກລັດຫັນປ່ຽນຈາກອຳນາດຜະເດັດການມາເປັນເສລີປະຊາທິປະໄຕທີ່ແທ້ຈິງຫັ້ນນາ ເຫັນບໍ່? ເຈົ້າ ເຈົ້າ. ກໍຄືວ່າເຂົາໃຫ້ຈັດກອງປະຊຸມລັດຖະສະພາເອເຊຍຢູໂຣບ ອາເຊັບ ເພິ່ນນີ້ນະ ເຫັນບໍ່? ເຈົ້າ ເຈົ້າ. ຄັ້ງທີ 7 ນີ້. ເຈົ້າ. ໃນເດືອນຕຸລາວ່າຊັ້ນເຖາະ ແລ້ວກະຈັດກອງປະຊຸມສຸດຍອດເອເຊຍຢູໂຣບອີກຄັ້ງທີ 9 ອີກ. ເຈົ້າ. ໃຫ້ລາວເປັນເຈົ້າພາບ. ເຈົ້າ. ເຈົ້າ ເຈົ້າ ເຈົ້າ. ໃນເດືອນພຶດສະຈິກາຫັ້ນ. ບັດນີ້ຄັນຊິເວົ້າໄປແລ້ວຫັ້ນ ສາກົນຫັ້ນຕ້ອງການແຍກອຳນາດນິຕິບັນຍັດ, ອຳນາດບໍລິຫານ ແລະ ອຳນາດຕຸລາການ ທີ່ພັກ ສປປ ລາວ ຄວບຄຸມໃນທີ່ຜ່ານມາຫັ້ນນະ ເຫັນບໍ່? ຄວບຄຸມໝົດຫັ້ນ ອອກຈາກກັນ. ເຈົ້າ. ເພື່ອໃຫ້ມີການປົກຄອງທີ່ດີ, ມີປະຊາທິປະໄຕ, ໂປ່ງໃສ ແລະ ຍຸຕິທຳເກີດຂຶ້ນຢູ່ໃນລາວ. ເຈົ້າ. ກະພໍສະຫຼຸບໄດ້ວ່າ ກອງປະຊຸມລັດຖະສະພາເອເຊຍຢູໂຣບໃນຕົ້ນເດືອນຕຸລາ 2012 ກໍເນັ້ນໜັກໃສ່ໃຫ້ອຳນາດນິຕິບັນຍັດຂອງລາວນີ້ນະ ມີຄວາມເປັນເອກະພາບກັບ ເຈົ້າ ອຳນາດນິຕິບັນຍັດຂອງສາກົນ, ຂອງຢູໂຣບ, ຂອງອາຊີ ວ່າຊັ້ນເຖາະ. ເຈົ້າ ເຈົ້າ ເຈົ້າ. ເພື່ອຜົນປະໂຫຍດຂອງປະຊາຊົນໃນດ້ານການເມືອງ, ເສດຖະກິດ, ສັງຄົມ, ວັດທະນະທຳ. ບັດນີ້ກັບມາເບິ່ງກອງປະຊຸມຜູ້ນຳສຸດຍອດເອເຊຍຢູໂຣບ ໝາຍເຖິງອຳນາດບໍລິຫານວ່າຊັ້ນເຖາະ ກະແມ່ນເລັງໃສ່ໃຫ້ອຳນາດບໍລິຫານຂອງລາວນີ້ມີການປົກຄອງທີ່ດີ, ມີປະຊາທິປະໄຕ, ໂປ່ງໃສ ແລະ ຍຸຕິທຳ. ເຈົ້າ. ແລະກະສ່ວນວ່າການໃຫ້ເຂົ້າເປັນສະມາຊິກການຄ້າໂລກໃນທ້າຍປີນີ້ວ່າຊັ້ນເຖາະ. ເຈົ້າ. ກໍມີເປົ້າໝາຍໃຫ້ອຳນາດຕຸລາການຂອງລາວຫັ້ນນະ ຕ້ອງປະຕິບັດກົດໝາຍຢ່າງເຂັ້ມງວດ, ໃຫ້ຄວາມເປັນທຳແກ່ປະຊາຊົນ ແລະກະແກ່ນັກລົງທຶນທີ່ເຂົ້າມາທຳທຸລະກິດຢູ່ໃນລາວ. ເຈົ້າ ເຈົ້າ. ອັນນີ້ນີ້ກະຄືການ ຕິດຕາມຢ່າງໃກ້ຊິດຂອງສາກົນຫັ້ນແຫຼະ ຄັນເບິ່ງລວມແລ້ວຫັ້ນນະ ເຫັນບໍ່? ເຈົ້າ ເຈົ້າ ວ່າໃຫ້ລາວຫັ້ນມີການແຍກອຳນາດນິຕິບັນຍັດ, ອຳນາດບໍລິຫານ, ອຳນາດຕຸລາການອອກຈາກກັນ ແລ້ວກໍປະຕິບັດໜ້າທີ່ຂອງໃຜລາວຢ່າງເປັນເອກະລາດ ເພື່ອບໍ່ໃຫ້ມີການຄວບຄຸມຄືແຕ່ກ່ອນຫັ້ນ. ເຈົ້າ ອັນນີ້ຢາກສະຫຼຸບໃຫ້ເຫັນຈັ່ງຊັ້ນວ່າ ຈະມີແທ້ວ່າຊັ້ນເຖາະ ຕອບຫຍໍ້ໆກໍຄືວ່າ ຕ້ອງມີແທ້ອັນການເລືອກຕັ້ງ. ເຈົ້າ ອັນນີ້ນີ້ ພາກລັດບໍ່ສາມາດຈະປົກປິດ ຫຼືວ່າກັ້ນກາງໄດ້ຫັ້ນນະ. ເຈົ້າ ອັນນີ້ໄດ້ຊັ້ນອາຈານ ແລ້ວເພິ່ນໄດ້ຖາມມາຢູ່ວ່າ ຖ້າຫາກວ່າການເລືອກຕັ້ງມັນມີຂຶ້ນມາແທ້ຫັ້ນນະ ແລ້ວມັນກໍຢາກຖາມວ່າ ພັກຄອມມູນິດນັ້ນຈະຍອມບໍ່? ແລະ ຄວາມປອດໄພຂອງປະຊາຊົນເດ? ໜ້າທີ່ການງານເຂົາເດ? ຈະຄົງຢູ່ຄືເກົ່າບໍ່? ອັນນີ້ອາຈານຈະໃຫ້ຄວາມຄິດຄວາມເຫັນແນວໃດ? ອັນນີ້ນີ້ກໍຢາກໃຫ້ພໍ່ແມ່ອ້າຍນ້ອງທີ່ສົນໃຈວ່າຊັ້ນ ກ່ຽວກັບເລື່ອງນີ້ທີ່ສົ່ງຄຳຖາມເຂົ້າມານີ້ ໃນການເລືອກຕັ້ງນີ້ນະ ບໍ່ມີຜົນສະທ້ອນແນວບໍ່ດີໃດໆເກີດຂຶ້ນແກ່ຜູ້ໄປປ່ອນບັດນັ້ນຈັກອັນ ເຫັນບໍ່? ບໍ່ ກ່ຽວກັບເລື່ອງຄວາມປອດໄພບໍ່ ຫຼືວ່າອັນເສຍໜ້າທີ່ການງານບໍ່ ຄືທ່ານໄດ້ຖາມມາຫັ້ນແຫຼະ ເຫັນບໍ່? ເຈົ້າ ອັນນີ້ບໍ່ມີບັນຫາ ເພາະວ່າການເລືອກຕັ້ງຫັ້ນນະ ການປ່ອນບັດຫັ້ນນະ ບໍ່ໄດ້ລົງຊື່ໃຜເດ້. ເຈົ້າ ບໍ່ໄດ້ບອກຊື່ວ່າຂ້ອຍທ້າວ ກ ທ້າວ ຂ ຫຼືອັນນັ້ນ ພຽງແຕ່ວ່າເຈົ້າເອົາບັດຂອງເຈົ້າ ທີ່ຄັນຢູ່ເມືອງລາວກໍແປວ່າບັດຂອງພັກປະຊາຊົນປະຕິວັດລາວໃຫ້ ໄປສະເໜີໃຫ້ຄະນະກຳມະການສາກົນເຂົາ. ອັນນີ້ຄອມມູນິດມັນຊິບໍ່ຄຸມວ່າເຈົ້າຕ້ອງປ່ອນເອົາຂ້ອຍ ບໍ່ໄດ້ແລ້ວ ເພາະວ່າເພິ່ນເຮັດບໍ່ໄດ້ເດ້ ເພາະວ່າແມ່ນອົງການສາກົນເດ້ຈະໄປເຮັດ. ເຈົ້າ ພັກລັດນີ້ຖືວ່າເຮັດຫຍັງບໍ່ໄດ້ແລ້ວນະ ແມ່ນອົງການສາກົນເປັນຜູ້ຈັດການການເລືອກຕັ້ງນີ້ ແລະ ໃຫ້ປະຊາຊົນຫັ້ນໄປປ່ອນບັດ ເພາະວ່າເຂົາຢາກຮູ້ຈັກວ່າປະຊາຊົນຫັ້ນຍັງມັກຄອມມູນິດຢູ່ບໍ່ ຫຼືວ່າມັກເສລີຢູ່ບໍ່? ເຂົາໃຫ້ເຂົາໄປປ່ອນຢ່າງເສລີທີ່ສຸດ ແລ້ວກໍມີຜ້າກັ້ງບັງຢູ່ ແລະ ເອົາບັດຂອງເຈົ້າໄປສະເໜີໃຫ້ເຂົາ ເຂົາກໍຈະໃຫ້ເຈົ້າເຂົ້າໄປປ່ອນ ເອົາບັດອັນໃຫ້ເຈົ້າ ແລ້ວເຈົ້າໄປຂີດເອງ ແລ້ວກໍປ່ອນລົງຢູ່ໃນອັນນັ້ນ ຢ່າງບໍ່ມີໃຜຮູ້ຈັກ ແລ້ວກໍບໍ່ມີຊື່ຂອງເຈົ້າອີກຢູ່ໃນຫັ້ນ. ເຈົ້າ ເຈົ້າ ແລ້ວເຂົາຈະກຳກັບເບິ່ງກັນເອງ ອັນທາງພວກສາກົນຂອງເຂົາ. ເຈົ້າ ສະນັ້ນຈັ່ງວ່າມັນບໍ່ໄດ້ກ່ຽວນະ ຜູ້ທີ່ຈະໄປປ່ອນບັດນີ້ ຢ້ານພາກລັດ ຢ້ານພາກລັດຕ້ອງຕິບໍ່ ຫຼືວ່າ ອັນ ຢ້ານຂ້າ ຢ້ານແກງວ່າຊັ້ນຊະ. ຢ້ານຂ້າ ຢ້ານແກງ ບໍ່ມີຄວາມປອດໄພໃນຊີວິດ ຢ້ານບໍ່ມີຄວາມປອດໄພ. ອັນນີ້ຖືວ່າບໍ່ເປັນຫຍັງ ເຈົ້າ ເພາະແມ່ນສາກົນເປັນຜູ້ເຮັດ. ເຮົາກໍມີໜ້າທີ່ວ່າເປັນປະຊາຊົນຜູ້ໜຶ່ງ ມີບັດ ມີສິດທິໃນການປ່ອນບັດ ແລ້ວເຮົາກໍໄປປ່ອນບັດ. ການປ່ອນບັດກໍມີແຕ່ວ່າສະເໜີບັດຂອງເຮົາໃຫ້ເຂົາຮູ້ຈັກວ່າ ໂອ້ ເຈົ້າມາປ່ອນບັດ ເຂົາກໍໃຫ້ເຈົ້າເຂົ້າໄປປ່ອນ ແລ້ວກໍແລ້ວໄປ. ເຈົ້າ ຢາກເວົ້າຕື່ມອີກບ່ອນວ່າ ທຳມະດາແລ້ວຫັ້ນນະ ເລື່ອງອັນການປ່ອນບັດອີ່ຫຍັງໆນີ້ນະ ເຈົ້າ ພວກທ່ານກໍຈະໄດ້ຮູ້ລະອຽດຕື່ມຂຶ້ນ ເພາະວ່າກໍຈະມີເອກະສານຕ່າງໆດອກ ເພື່ອຕິດຕາມບອກກັນ. ເຈົ້າ ແຕ່ປົກກະຕິແລ້ວຈະເປັນປີ 2013 ພຸ້ນ ຈັ່ງຈະໄດ້ເວົ້າກັນເລື່ອງປ່ອນບັດ ແຕ່ວ່າ ເຈົ້າ ພວກເຮົາເອົາມາເວົ້າກ່ອນ. ເຈົ້າ ເອົາມາເວົ້າກ່ອນນີ້ກໍເນື່ອງຈາກພວກເຮົາເຫັນວ່າ ອັນພໍ່ແມ່ພີ່ນ້ອງປະຊາຊົນລາວຂອງເຮົານີ້ນະ ຍັງກົວກຸກຢູ່ບ່ອນວ່າເປັນໄປໄດ້ບໍ່ ພາກລັດຊິໃຫ້ເຮັດບໍ່ ບໍ່ເຮັດບໍ່ ເຈົ້າ ແລະຍັງລັງເລຢູ່ຫັ້ນນະ ເຫັນບໍ່? ເພື່ອວ່າໃຫ້ເພິ່ນຕື່ນໂຕ ໃຫ້ເພິ່ນໄດ້ເຂົ້າໃຈວ່າ ໂອ້ ດຽວນີ້ນີ້ເຮົາມີສິດທິເສລີພາບ ຈະຕ້ອງມີສິດປ່ອນບັດໄດ້ຫັ້ນນະ. ເຈົ້າ ແລ້ວ ເຈົ້າ ແລ້ວເວລານັ້ນຈະໄດ້ຮູ້ຈັກຕື່ມໄປອີກວ່າຊັ້ນເຖາະ. ອັນນີ້ເປັນການບອກເລົ່າເຫດການວ່າມັນຈະເກີດຂຶ້ນເປັນຈັ່ງຊັ້ນກ່ອນ. ເຈົ້າ ເຈົ້າອາຈານ ດຽວນີ້ນະ ຢາກຖາມວ່າ ພັກປະຊາຊົນປະຕິວັດລາວນີ້ນະ ຮັບຮູ້ແລ້ວບໍ່ ພັກເສລີປະຊາທິປະໄຕລາວ ຫຼືວ່າຊິເຂົ້າບໍລິຫານປະເທດຊາດຮ່ວມກັນແລ້ວບໍ່ ຫຼືວ່າແນວໃດ? ຖືກຕ້ອງແລ້ວ. ບໍ່ພຽງແຕ່ພັກລັດຮັບຮູ້ເທົ່ານັ້ນ, ສາກົນກໍຮັບຮູ້ສະໜັບສະໜູນພັກເສລີປະຊາທິປະໄຕລາວນີ້ເໝືອນກັນ. ດຽວນີ້ນີ້ນະ ພວກເຮົາຖືວ່າມີນ້ຳໜັກກ້ຳເກິ່ງສັ່ງຊາກັນໄດ້ແລ້ວ. ພຽງແຕ່ຖ້າວ່າ ອັນຄົນລາວທັງໃນ ແລະ ນອກປະເທດ ໃຫ້ການສະໜັບສະໜູນອຸ້ມຊູຂຶ້ນຕື່ມ, ການຕໍ່ສູ້ຂອງພວກເຮົາກໍໄວຂຶ້ນກວ່າເກົ່າ. ເຈົ້າ ແຕ່ຖ້າວ່າລາວຂອງເຮົານີ້ນະ ຍັງບໍ່ທັນອີ່ມເຕັມໃນການດຳລົງຊີວິດຢູ່ພາຍໃຕ້ອຳນາດຜະເດັດການພັກດຽວ ແລ້ວກໍການແກ້ໄຂກໍຈະຄ່ອຍເປັນຄ່ອຍໄປຕາມກຳນົດການ ວ່າຊັ້ນເຖາະ ທີ່ທາງສາກົນໄດ້ກະໄວ້ ແລະ ມັນກໍຈະເປັນໂອກາດໃຫ້ພັກລັດ ສປປ ລາວ ຫັ້ນນະ ເຈົ້າ ໄດ້ເລັ່ງມືກອບໂກຍແລ້ວບໍ່ ເຫັນບໍ່? ເພາະວ່າໃດໆກໍຊິມີການປ່ຽນແປງແລ້ວວ່າຊັ້ນເຖາະ. ເຈົ້າ ເຈົ້າ ເຫັນບໍ່? ເຈົ້າ ກໍຜູ້ໃດມີໂອກາດກິນບ້ານກິນເມືອງ ສໍ້ລາດບັງຫຼວງເທົ່າໃດກໍແມ່ງແຮງຊິກອບໂກຍຫຼາຍຂຶ້ນຕື່ມອີກ. ເຈົ້າ ຄັນຊິເວົ້າດຽວນີ້ ພັກລັດຫັ້ນບອກກັບພະນັກງານໃນທົ່ວປະເທດເດ້ ບອກວ່າຜູ້ໃດຢູ່ບ່ອນໃດຢາກສໍ້ໂກງອັນໃດກໍເຮັດຕາມໃຈວ່າຊັ້ນເຖາະ. ເຈົ້າ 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 ແຕ່ວ່າໃຫ້ຮັບຜິດຊອບເອົາເອງ ເຫັນບໍ່? ອ້າວ ໃນເມື່ອວ່າຈັ່ງຊີ້ນີ້ນະ ມັນລະເປັນເງື່ອນໄຂໃຫ້ພະນັກງານພັກລັດໃນທົ່ວປະເທດຫັ້ນ ພາກັນກອບໂກຍຫຼາຍຂຶ້ນ ເພ ພາະເຂົາເຫັນວ່າຄະນະພັກລັດ ອັນຜູ້ຢູ່ໃນລະດັບສູງເທົ່າໃດ ກໍແຮ່ງກອບໂກຍຫຼາຍເທົ່ານັ້ນ. ເຈົ້າ. ສະນັ້ນຈັ່ງວ່າພວກເຮົານີ້ກໍຂໍຮຽກຮ້ອງໃຫ້ບັນດາທ່ານທັງຫຼາຍ ຕະຫຼອດຮອດພໍ່ແມ່ພີ່ນ້ອງຄົນລາວທັງໃນ ແລະ ນອກປະເທດ ຈົ່ງໄດ້ຊ່ວຍກັນເຜີຍແຜ່ກ່ຽວກັບການເລືອກຕັ້ງໃນປີ 2014 ນີ້ ເພາະມັນແມ່ນຂໍກຸນແຈທີ່ຈະໄຂໄປສູ່ການບໍລິຫານປະເທດຊາດຮ່ວມກັນ ເລີ່ມຈາກການມີສອງພັກການເມືອງກ່ອນ. ເຈົ້າ. ພັກເສລີປະຊາທິປະໄຕ ກໍເປັນພັກການເມືອງທີ່ມາຈາກປະຊາຊົນ ວ່າຊັ້ນເຖາະ, ຈັດຕັ້ງຂຶ້ນໂດຍປະຊາຊົນ ເຈົ້າ ແລະ ກໍຕໍ່ສູ້ເພື່ອຜົນປະໂຫຍດຂອງປະຊາຊົນ. ສະນັ້ນ ຖ້າຜູ້ໃດ ທ່ານໃດ ມີຄວາມນຶກຄິດແນວດີໆ ວ່າຊັ້ນເຖາະ ຫຼືວ່າຢາກສະເໜີແນະແນວໃດ ເຈົ້າ ເພີ່ມເຕີມນະ ກະພວກເຮົາກະຍິນດີຮັບຟັງ ເຈົ້າ ແລະກະໃຫ້ສະເໜີມາຫາພວກໝູ່ເຮົາ ຫຼືວ່າມີຜູ້ຕາງໜ້າໃຫ້ໄປພົບໝູ່ເຮົາ ຫຼືວ່າຈະບິນໄປເອງ ໄປຫາພວກເຮົາເພື່ອໂອ້ລົມສົນທະນາກັນຕື່ມ ເຈົ້າ ພວກເຮົາກໍເຫັນດີນະ ເຫັນບໍ່? ເຈົ້າ ອັນນີ້ນີ້ກໍຂໍໃຫ້ທັດສະນະກວ້າງໆ ຈັ່ງຊັ້ນແຫຼະ ແລະກໍຂໍໃຫ້ພໍ່ແມ່ໄດ້ຮັບຊາບ ແລະກໍວ່າການປ່ຽນແປງໃນລາວນີ້ຈະຕ້ອງມີຂຶ້ນຢ່າງແນ່ນອນ. ເຈົ້າ ຂໍຂອບໃຈນຳອາຈານ. ເຈົ້າ ຂອບໃຈນຳອາຈານ. ທີນີ້ ສະຖານີອອນລາຍຂອງພວກເຮົາ ປະຊາຊົນເສລີປະຊາທິປະໄຕລາວ ໂດຍແມ່ນຂ້າພະເຈົ້າ ສົມພອນ ສາຍສີດົນ ເປັນຜູ້ດຳເນີນລາຍການ ກໍຕ້ອງຂໍຂອບອົກຂອບໃຈນຳທຸກໆທ່ານ ທີ່ຕິດຕາມລາຍການເຣດິໂອຂອງພວກເຮົາມາເປັນປະຈຳເນາະ ເນາະ ພີ່ນ້ອງ ທັງໃນ ແລະ ນອກປະເທດ ໃນທົ່ວໂລກນີ້ແຫຼະ ວ່າຊັ້ນຊະ. ແລະກໍຢ່າລືມອີເມວມາຫາພວກເຮົາເນາະ ເນາະ seriprasa@hotmail.com ເນາະ ເນາະ. ພ້ອມດຽວກັນນີ້ກໍຂໍໃຫ້ທຸກໆທ່ານຈົ່ງປະສົບແຕ່ຄວາມສຸກຄວາມຈະເລີນ ປາສະຈາກໂລກໄພໄຂ້ເຈັບເນາະ ເນາະ ມີຮ່າງກາຍແຂງແຮງເນາະ ກຽມກັບບ້ານກັບຊ່ອງຂອງເຮົາເນາະ. ວັນສຸກໜ້າພົບກັນໃໝ່. ສະບາຍດີ ສະບາຍດີ ສະບາຍ. ຈັບມືຖືແຂນແຂນ ຮ່ວມໃຈກັນໄວ້ ລືມເສຍຄວາມຝັນຮ້າຍ ຮ່ວມໃຈກັນສ້າງອານາ ເສລີທິປະຊາທິປະໄຕ ບໍ່ວ່າຢູ່ໃສ ໃກ້ໆກໍລາວທົ່ວໜ້າ ອ້ອມດ້ວຍພວກເຮົາເໜືອໃຕ້ບໍ່ວ່າ ຄວາມສຳພັນພ້ອມໜ້າ ດ້ວຍໃຈເຮົາສາມັກຄີ ລືມຄວາມຫຼົງຜິດທີ່ເຮົາເຄີຍສ້າງ ແຈ້ງດີແຈ້ງເດັ່ນ ນັ້ນເຫັນເປັນພຽງອະບາຍ ລືມຄວາມກົດດັນຂອງການເປັນທາດສົງຄາມ.